ໂດຍ ສະບາຍດີ. ສະບາຍດີ. ສະບາຍດີສາວໂສດເນາະທຸກຄົນ. ໂດຍ ມື້ນີ້ກໍຄືມີໂອກາດມາຫາເພິ່ນເປັນຄັ້ງແລກວ່າຊັ້ນເນາະ. ກໍຊິຂໍອະນຸຍາດແບບວ່າຖາມຂໍ້ມູນຂອງເຈົ້າກ່ອນເນາະ ຊື່ແນວໃດ? ຊື່ຫຍຸຍ. ອາຍຸຈັກປີຕອນນີ້? 33. ຮອດ 33 ແລ້ວບໍ່? ໂດຍ ແມ່ນ 33. ປາດໂທ້ ຄິດວ່າປະມານແບບ 20 ກວ່າປີ. ບໍ່ 33 ແລ້ວ. ຫາກເປັນຄົນຕົວນ້ອຍຊື່ເນາະ. ແມ່ນ ຄົນຕົວນ້ອຍຊື່. ເປັນແນວໃດ ເຄີຍສ້າງຄອບຄົວບໍ່? ບໍ່ ບໍ່ເຄີຍສ້າງ. ຜ່ານມານີ້ເຄີຍແບບມີແຟນແບບເປັນໂຕເປັນຕົນຄົບຫາກັນຢູ່ບໍ່? ກະເຄີຍ ເຄີຍລົມເນາະ. ເຄີຍລົມ ແຕ່ແບບ ຊິວ່າແນວໃດ ເຄີຍລົມແຕ່ແບບ ຊິວ່າໃດ ເຄີຍລົມແຕ່ແບບ ມັນໄປກັນບໍ່ໄດ້ບໍ່? ລົມກະຄືແບບຜູ້ບ່າວຜູ້ສາວເນາະ ລົມແລ້ວກະແບບມັນແບບຊິຈິງຈັງ ມັນກະບໍ່ຈິງຈັງຫັ້ນນະ. ລົມໄປແລ້ວກະໄປເລື້ອຍໆຫັ້ນນະ ເຂົາເຈົ້າແບບ ເຮົາຈິງຈັງ ເຂົາພັດບໍ່ຈິງຈັງຫັ້ນນະ. ມັນກະເລີຍໂສດ. ຄືແບບສະໄຕ ຍົກຕົວຢ່າງ ເຮົາຢາກສ້າງຄອບຄົວ ແຕ່ວ່າເຂົາຍັງບໍ່ທັນພ້ອມ. ແມ່ນ ຄ້າຍໆແບບນັ້ນ. ຄວາມຄິດບໍ່ຕົງກັນ ກໍເລີຍ ແມ່ນ ໄປກັນບໍ່ໄດ້. ແມ່ນ. ແຕ່ຄົບກັນນີ້ໄດ້ເປັນປີເປັນເດືອນຢູ່ບໍ່ລະ? ກະມີເປັນປີເປັນເດືອນ ແລ້ວກະສຸດທ້າຍກະ ມັນກະຄ້າຍໆແບບ ຄວາມຄິດມັນແຕກຕ່າງກັນຫັ້ນນະ ກໍເລີຍໄປກັນບໍ່ລອດ ກໍແຍກຍ້າຍກັນ. ແຕ່ວ່າເຄີຍລົມກໍເຄີຍລົມ. ແບບຄ້າຍໆແບບວ່າ ເຮົາລົມໄປກະເຮົາພ້ອມ ແຕ່ເຂົາບາງທີເຂົາກໍບໍ່ພ້ອມຫັ້ນນະ. ແລ້ວກະເລີກລາກັນໄປ. ກໍຖືວ່າຄອງໂສດມານີ້ໄດ້ຈັກປີແລ້ວຕອນນີ້? 33. ແບບວ່າໂສດສະໜິດ ບໍ່ມີໃຜມາລົມ? ໂສດສະໜິດ ແມ່ນ ບໍ່ມີໃຜລົມ. ຄືເຮົາເອງກໍເປີດໃຈແບບໃຫ້ຄົນເຂົ້າມາຢູ່ບໍ່? ແຕ່ມັນ ກໍເປີດ ແຕ່ແບບເຂົ້າມາກໍມັນແບບວ່າ ຊິວ່າແນວໃດ ບາງຄົນກໍເຂົ້າມາກໍແບບຄ້າຍໆເຮົາເປັນທາງຜ່ານ ລົມໆໄປຊື່ໆ ແລ້ວກໍສຸດທ້າຍກໍຫາຍໄປແບບນີ້ຫັ້ນນະ. ເປັນນຳເຮົາເອງແບບ ເປັນແນວໃດ ກໍບໍ່ຮູ້ວ່າເປັນນຳເຮົາບໍ່ ຫຼືເປັນນຳໃຜກໍບໍ່ຮູ້ຫັ້ນນະ. ບາງທີກໍເນື້ອຄູ່ເຮົາຍັງບໍ່ເກີດບໍ່ ຫຼືແນວໃດ. ອັນນີ້ຄິດເອົາເອງ. ຄິດເອງ ໂດຍ. ຢ້ານວ່າໄປດູດວງດູຫຍັງມາ. ບໍ່ ກະດູດວງກະບໍ່ໄດ້ເບິ່ງ ກະເບິ່ງຢ່າງອື່ນ ດູດວງກະແບບ ກະຄິດວ່າ ຮອດມື້ກະຊິມີຫັ້ນແຫຼະເນາະ ກະຄິດແບບນັ້ນ ກໍເລີຍແບບ ກໍບໍ່ໄດ້ຄ່ອຍຊີຣຽສພໍປານໃດຫັ້ນນະ. ໄດ້ກໍເອົາ ບໍ່ໄດ້ກໍ ແມ່ນ ໄດ້ກໍ ກໍໂສດໄປກ່ອນ. ແມ່ນ ໄດ້ກໍລົມ ບໍ່ໄດ້ກໍບໍ່ເປັນຫຍັງຫັ້ນນະ ເພາະວ່າຄັນລົມໄປມັນບໍ່ແມ່ນ ກໍຄືວ່າຫັ້ນແຫຼະ ແມ່ນບໍ່? ເສຍເວລາທັງສອງ. ໃນມື້ນີ້ນີ້ຖືວ່າອອກມາເປີດໃຈເນາະ. ແມ່ນ ກໍລອງເປີດເບິ່ງຫັ້ນນະ ວ່າຊິເປັນແນວໃດ. ໂດຍ. ມີຜູ້ລົມກໍລົມຫັ້ນນະ ລົມເບິ່ງຫັ້ນນະ ຖ້າບໍ່ມີກໍບໍ່ເປັນຫຍັງ ກໍໂສດຕໍ່ໄປ. ໂດຍ. ຄືແບບວ່າເປີດໃຈນີ້ ທາງສາວຫຍຸຍມີແບບສະເປັກຢູ່ບໍ່? ສະເປັກບໍ່? ກໍບໍ່ມີໄດ໋ສະເປັກ ກໍບໍ່ໄດ້ແບບ ກໍບໍ່ໄດ້ມັກຄົນແບບອີ່ຫຍັງຫຼາຍຫັ້ນນະ ແບບລົມກັນເຂົ້າໃຈກັນ ແລ້ວກໍໂອເຄຫັ້ນນະ ກໍລົມໄດ້ຫັ້ນນະ. ບໍ່ມີສະເປັກ. ບໍ່ຈຳເປັນ ຮອດຍາມນີ້ຫັ້ນເນາະ ແຕ່ກ່ອນຫັ້ນມີເນາະ ເຮົາກໍຮອດໄວນີ້ກໍແບບ ຂໍແຕ່ເປັນຜູ້ໃຫຍ່ ລົມກັນເຂົ້າຮູ້ເລື່ອງກໍລົມໄດ້. ຄືຕອນນີ້ທາງເຈົ້າພ້ອມສ້າງຄອບຄົວເລີຍບໍ່? ຕອນນີ້ບໍ່? ແມ່ນ. ກໍເບິ່ງກັນໄປກ່ອນເນາະ ແຕ່ວ່າຊິວ່າພ້ອມນີ້ກໍເບິ່ງກ່ອນຫັ້ນນະ ເພາະວ່າເຮົາຄາດຫວັງຫຼາຍກໍບໍ່ໄດ້ເນາະ. ທຸກມື້ນີ້ຫັ້ນນະ ຕ້ອງເບິ່ງສະພາບຄວາມເປັນຈິງ. ສົມມຸດວ່າເຂົາຮັກເຮົາແທ້ເນາະ ແມ່ນ ເຮົານີ້ມັກເຂົາ. ແມ່ນ. ກໍພ້ອມເອົາເລີຍ ຄັນເປັນແບບນີ້. ແມ່ນ ກໍມີ ບາງທີກໍລົມໆໄປ ບາງທີເຂົ້າກັນບໍ່ໄດ້ກໍບໍ່ເປັນຫຍັງ. ອໍ ເປັນອ້າຍເປັນນ້ອງກັນ ຮູ້ຈັກກັນກະບໍ່ເປັນຫຍັງ. ໃນຄວາມຄິດຂອງສາວຫຍຸຍກໍຄືແບບຢາກທຳຄວາມຮູ້ຈັກກ່ອນເນາະ. ແມ່ນ ທຳຄວາມຮູ້ຈັກກ່ອນ. ເລື່ອງນິໄສໃຈຄໍບໍ່ ແມ່ນ ຫຼືວ່າສິ່ງຕ່າງໆ ວ່າຊັ້ນຊະ. ແມ່ນ. ວ່າຈະໄປກັນໄດ້ ຫຼືວ່າເຂົ້າກັນໄດ້ບໍ່ ສົມມຸດວ່າ ແມ່ນ ເອົາແລ້ວພັດ ບາງທີນິໄສເຮົາບໍ່ເຂົ້າກັນຫັ້ນນະ ສຸດເຫັນປຸບເອົາປັບກໍເປັນໄປບໍ່ໄດ້ເນາະ. ກໍມີເນາະ. ແມ່ນ. ກໍມີແບບວ່າ FC ປະມານນັ້ນແຫຼະ ແບບວ່າເພິ່ນເຫັນປຶບກໍຢາກໄດ້ປັບປະມານນີ້ ກໍເລີຍວ່າຖາມເຈົ້າລອງເບິ່ງວ່າ ໂດຍ ຄັນມີສະຖານະການແບບນັ້ນ ເຈົ້າຊິເອົາເລີຍບໍ່ຫັ້ນນະ? ບໍ່ ກໍເບິ່ງກັນໄປກ່ອນ ເຫັນວ່າກັນ. ໂດຍ ປັດຈຸບັນນີ້ຄືທາງເຈົ້າອາໄສຢູ່ກັບໃຜ? ກັບພໍ່ກັບແມ່ ແລ້ວກໍມີນ້ອງຜູ້ໜຶ່ງ ກໍມີຫຼານ. ນ້ອງ ສະແດງວ່າເຈົ້າເປັນລູກກົກບໍ? ແມ່ ບໍ່ແມ່ນລູກກົກ ມີອ້າຍ. ອໍ ອ້າຍເອື້ອຍນ້ອງທັງໝົດນີ້ຈັກຄົນ? ມີທັງເບິດກໍຫົກຄົນ ແຕ່ຂ້ອຍເປັນຄົນທີສອງ. ສອງ ໃກ້ຜູ້ກົກນັ້ນ. ແມ່ນ. ເຂົາເຈົ້າສ້າງຄອບຄົວເບິດແລ້ວບໍ່? ແມ່ນ ເບິດແລ້ວ ເຫຼືອແຕ່ຂ້ອຍກັບນ້ອງຫຼ້າ. ທີ່ວ່າຍັງບໍ່ທັນສ້າງຄອບຄົວ ແມ່ນ ຍັງໂສດແບບນີ້ຫັ້ນນະ. ແມ່ນ. ໂອ້ ອອກເຮືອນອອກຊານເບິດ. ແມ່ນ ກະມີແຕ່ນ້ອງຜູ້ໜຶ່ງຫັ້ນຢູ່ນຳກັນ. ກາຍຫັ້ນແມ່ນເປັນເຮືອນໃຜເຮືອນລາວແລ້ວ. ແມ່ນ ແລ້ວກໍຜູ້ໜຶ່ງກະ ເຂົາເຈົ້າກໍໄປວຽກເຂົາເຈົ້າຫັ້ນນະ. ເຂົາເຈົ້າກໍບໍ່ໄດ້ຢູ່. ຄືທາງເຈົ້າກໍອາໄສຢູ່ກັບເຖົ້າພໍ່ເຖົ້າແມ່ບໍ່? ແມ່ນ ພໍ່ກັບແມ່. ໂດຍ ຄືເຖົ້າພໍ່ກັບເຖົ້າແມ່ອາຍຸປະມານເທົ່າໃດຊະ? ເຂົາເຈົ້າກໍເຖົ້າແລ້ວ 50 ປາຍປີແລ້ວ. ແລະຄົນທີ່ຊິເຂົ້າມາຄຸຍນີ້ ເຈົ້າຈຳກັດອາຍຸບໍ່ລະ? ກໍບໍ່ໄດ໋ ບໍ່ ລົມໄດ້ ບໍ່ໄດ້ຈຳກັດ. 40-50 ຫຼືວ່າ 60 ຈັ່ງຊີ້ນະ? ກະລົມເບິ່ງ. ກະບໍ່ໄດ້ຈຳກັດອາຍຸ. ໂດຍ ສົມມຸດເຮົາໂອເຄແຫຼະ ເຖົ້າພໍ່ກັບເຖົ້າແມ່ເພິ່ນຊິໂອເຄນຳເຮົາ? ກະເພິ່ນກະບໍ່ໄດ້ບັງຄັບ ແລ້ວແຕ່ເຮົາຫັ້ນນະ ເພາະວ່າທຸກມື້ນີ້ເພິ່ນກະບໍ່ໄດ້ບັງຄັບວ່າລູກຕ້ອງເອົາຜູ້ນັ້ນຜູ້ນີ້ບໍ່ ແລ້ວແຕ່ເຮົາເນາະ ທຸກມື້ນີ້ຫັ້ນນະ ມັນຂຶ້ນກັບເຮົາສອງຄົນ. ໂດຍ. ເພິ່ນກໍບໍ່ໄດ້ບັງຄັບວ່າຕ້ອງເອົາຜູ້ນັ້ນຜູ້ນີ້. ແລ້ວເພິ່ນກໍບໍ່ໄດ້ບອກອີກວ່າຫ້າມເອົາແບບຄົນອາຍຸຫຼາຍເດີເນາະ? ກໍບໍ່. ຢ້ານວ່າ ເພາະວ່າທາງເຈົ້າເອງກໍບໍ່ເຄີຍສ້າງຄອບຄົວນະ ຢ້ານວ່າມີຂີດຈຳກັດ. ບໍ່ ບໍ່ມີຂີດ. ລົມໄດ້ ຄືໜຸ່ມໆສາມາດແບບເຂົ້າມາທຳຄວາມຮູ້ຈັກກັບເພິ່ນໄດ້ເນາະ. ໂດຍ. ປັດຈຸບັນນີ້ທາງສາວຍຸ້ຍເຮັດອາຊີບການງານຫຍັງ? ບໍ່ໄດ້ເຮັດຫຍັງ ກໍມີແຕ່ຄ້າຂາຍທຳມະດາ. ເປັນແມ່ຄ້າເນາະ. ໂດຍ ແມ່ຄ້າ. ກໍມີແບບວ່າເງິນຄຳພໍໃຊ້ພໍຈ່າຍພໍເກັບບໍ່? ກະຊີວິດຄົນໂສດເນາະ ກະຊ່ຳໃຊ້ຊ່ຳຄົນໂສດຫັ້ນນະ. ຍັງບໍ່ທັນເຖິງຂັ້ນວ່າມີເກັບ. ແມ່ນ. ພໍໄດ້ແຕ່ໃຊ້ແມ່ນບໍ່? ແມ່ນ ພໍໄດ້ແຕ່ໃຊ້. ຫຼືວ່າຕອນນີ້ນີ້ເຮົາມີອີ່ຫຍັງທີ່ເປັນຂອງເຮົາແລ້ວບໍ່? ເປັນເຮືອນເປັນຊານຫຍັງຊີ້? ບໍ່ ບໍ່ ບໍ່ມີ. ຍັງຢູ່ນຳພໍ່ນຳແມ່. ອໍ ແລະໃນຄວາມຄິດເນາະ ມື້ໜ້າມື້ໃນເຮົາສ້າງຄອບຄົວຈັ່ງຊີ້ນະ ຄິດວ່າແບບຈະໄປຢູ່ນຳເພິ່ນບໍ່ ຫຼືວ່າຊິເອົາເພິ່ນມາຢູ່ນຳ? ຄວາມຄິດບໍ? ກະຊິມີເຮືອນເປັນຂອງ ຖ້າເປັນໄປໄດ້ເນາະ ຄວາມຄິດກະຢາກມີເຮືອນເປັນຂອງຕົວເອງ ແຕ່ວ່າແລ້ວແຕ່ເພິ່ນຊິມາຢູ່ນຳກະແລ້ວແຕ່ຫັ້ນນະ ກະບໍ່ໄດ້ວ່າແນວໃດ. ຖ້າເພິ່ນຊິເອົາໄປຢູ່ນຳເດຊະ? ຖ້າຊິໄປຢູ່ນຳເຂົາເຈົ້າແບບຊີ້ບໍ? ແມ່ນ ເພິ່ນມາແຕ່ງເອົາໄປຢູ່ນຳເດຊະ? ຖ້າເບິ່ງກ່ອນເນາະ ຖ້າເບິ່ງສະພາບຄວາມເປັນຈິງ. ໃນໃຈ ກະແມ່ນແບບຢາກມີເຮືອນເປັນຂອງຕົວເອງ ກະຢູ່ແບບຄອບຄົວນ້ອຍໆເປັນຂອງຕົວເອງ ແລ້ວກະແລ້ວຫັ້ນນະ. ບໍ່ໄດ້ແບບ ເອີ້ນວ່າໃຫ້ເປັນເລື່ອງຂອງອະນາຄົດເນາະ ເລື່ອງ ເອີ້ນວ່າແນວໃດ? ແຕ່ວ່າຢາກຕັ້ງຢູ່ລາວບໍ່ ອັນວ່າ? ແມ່ນ ຕັ້ງຢູ່ລາວ. ໂດຍ ຄັນໄປຕັ້ງຢູ່ຝັ່ງໄທນີ້ ຂໍຄິດເບິ່ງກ່ອນເບາະ? ຄິດເບິ່ງກ່ອນ. ສ່ວນຫຼາຍກະໜຸ່ມໆເຮົາກະຊິມີທາງຝັ່ງໄທເນາະ. ໂອ້. ແລ້ວກະຕ່າງປະເທດແດ່ ຢູ່ລາວ ຢ່າງເຊັ່ນບ້ານໃກ້ເຮືອນຄຽງນີ້ກະສ່ວນໜ້ອຍເນາະ. ໂອ້ ໂດຍ ກະລົມໄດ້ ລົມໄດ້. ກະເລີຍວ່າຖາມໄວ້ ຖ້າວ່າເພິ່ນຢາກເອົາໄປຢູ່ນຳນີ້ ຊິວ່າແນວໃດຫັ້ນນະ. ດຽວເບິ່ງໄປກ່ອນ. ໂອເຄ. ເບິ່ງຕົວຈິງ. ໂດຍ ແລະຢາກໄດ້ຄົນທີ່ວ່າມີອາຊີບການງານເຮັດບໍ່ ຫຼືວ່າຊາວໄຮ່ຊາວນາ? ທຳມະດາກະໄດ້ ບໍ່ໄດ້ວ່າອາຊີບ ບໍ່ໄດ້ວ່າຕ້ອງເປັນພະນັກງານກະບໍ່ເນາະ ທຳມະດາ. ແບບໃດກະໄດ້ຫັ້ນນະ. ແລະຄືເລື່ອງອາຊີບນີ້ບໍ່ໄດ້ແບບວ່າໂຟກັສເນາະ. ໂຟກັສ ບໍ່ ບໍ່. ນິໄສເດຊະ? ນິໄສ ຫຼັກໆນີ້ມັກແບບໃດ? ເປັນຜູ້ໃຫຍ່ກະພໍແລ້ວ. ໜຶ່ງເປັນຜູ້ໃຫຍ່ເນາະ. ໂດຍ ເປັນຜູ້ໃຫຍ່. ມີຂໍ້ຕໍ່ໄປບໍ່? ກະບໍ່. ຄືວ່າແບບ ມີແຕ່ລົມກັນຮູ້ເລື່ອງແລ້ວກະໂອເຄນະ ບໍ່ໄດ້ມີສະເປັກຫຼາຍດອກ. ແບບສະໄຕເຮົາມັກຄົນໃຈຮ້ອນບໍ່ ຫຼືວ່າໃຈເຢັນ? ເທົ່າທີ່ເຄີຍລົມມານີ້ ແບບໃຈຮ້ອນກັບໃຈເຢັນນີ້ ໂຕໃດໂອເຄກວ່າສຳລັບເຈົ້າ? ແບບມັກຢູ່ບໍ່? ຫຶງຫວງ ແບບໂທ ບໍ່ ກໍບໍ່ ທຳມະດາ ກໍບໍ່ປານໃດ ທຳມະດານະ. ແຕ່ວ່າຮ້ອນ ໃຈຮ້ອນຫຼາຍກໍເຮົາກໍບໍ່ໄຫວເດ້ເນາະ ສົມມຸດມື້ໃດມື້ໜຶ່ງມາຕີເຮົາອີກນະ ກໍບໍ່ໄດ້ເດ້ແມ່ນບໍ່? ໃຈເຢັນຫຼາຍກໍບໍ່ໄດ້ເນາະ ທຳມະດາ. ໃຈເຢັນຈົນວ່າ 3 ມື້ຈຶ່ງໂທມາເທື່ອໜຶ່ງ ໂອ້ ກໍຕາຍແລ້ວເນາະ. ເອົາກາງໆ ບໍ່? ກາງໆ ທຳມະດາ ບໍ່ຕ້ອງຄາດວ່າໃຈຮ້ອນຫຼາຍເນາະ ໃຈຮ້ອນກໍບໍ່ໄຫວແລ້ວເນາະ. ຄືເພິ່ນເອົາແບບວ່າກາງໆ ໄວ້ກ່ອນ ວ່າຊັ້ນ ເນາະ ກາງໄວ້ກ່ອນເນາະ. ແມ່ນ ໃຈຮ້ອນເກີນໄປນີ້ກໍຢ້ານວ່າຊັ້ນ. ແມ່ນ ຢ້ານ ຂ້ອຍຕົວນ້ອຍເດ້ ບາງທີກໍຊິບໍ່ແພ້ກັບເຈົ້າ. ໂດຍ ແລະແບບວ່າຊ່ວງໃດທີ່ເຈົ້າວ່າງເນາະ ຫຼືວ່າສະດວກຄຸຍກັບເພິ່ນແດ່ ສົມມຸດເພິ່ນທັກມາເນີ້ຍ ຈັ່ງບໍ່ລົບກວນເຈົ້າ. ຕອນເປັນ ຄືແບບເຮົາກໍຄ້າຂາຍເນາະ ໜ້າຈະສະດວກກໍແມ່ນຕອນກາງຄືນແບບຊີ້ ໜ້າຈະສະດວກກວ່າຫັ້ນນະ. ຄືແບບນີ້ເຮົາກໍຄ້າຂາຍຫັ້ນນະ. ຫາກກາງເວັນນີ້ ສົມມຸດເພິ່ນຈະໂທມານີ້ ມັນບໍ່ໄດ້ເລີຍບໍ່ ຫຼືວ່າແນວໃດ? ກໍໄດ້ຢູ່ເນາະ ແຕ່ວ່າຊິໃຫ້ແບບລົມແບບດົນໆ ນີ້ກໍແບບເຮົາຢ້ານເຮົາບໍ່ສະດວກຫັ້ນນະ. ແຕ່ວ່າສະດວກແທ້ກໍແມ່ນກາງຄືນ. ກາງເວັນກໍໄດ້ຢູ່ ກໍບໍ່ແມ່ນວ່າເຖິງຂັ້ນວ່າບໍ່ໄດ້ດອກ. ແຕ່ວ່າເຮົາອາດຊິບໍ່ມີເວລາໃຫ້ເພິ່ນລົມແບບດົນໆ ຫັ້ນນະ. ກໍເລີຍວ່າແນະນຳເປັນແບບກາງຄືນ ຈະໄດ້ດົນແດ່ ປະມານນີ້ເນາະ. ກໍມີແນະນຳງ່າຍໆ ກໍປະມານແບບທັກມາຖາມເພິ່ນກ່ອນກໍໄດ້ເນາະ. ໂດຍ ທັກໄດ້. ມາຕໍ່ກັນເນາະ ສົມມຸດວ່າຖ້າ FC ເຫັນຄລິບແລ້ວແບບເພິ່ນກໍເຫັນແຕ່ໃນຮູບຈັ່ງຊີ້ນະເນາະ. ໂດຍ ຢາກມາຫາຕົວຈິງບາດນີ້ ມາໄດ້ບໍ່? ຖ້າສະດວກກໍມາໄດ້ເນາະ ຖ້າເຮົາສະດວກນະ. ໂອ້ ຖ້າເຮົາສະດວກແລ້ວເພິ່ນກໍສະດວກຕົງກັນຫັ້ນນະ. ກໍມາໄດ້. ເປັນຫຍັງ? ຢ້ານວ່າເພິ່ນສະດວກຕອນໃດລະມາໄດ້ເລີຍນະ. ເຂົາກໍວ່າບໍ່ວ່າດອກ ບາງທີເພິ່ນມາເຮົາຄາເດ້ຊະ ກໍເວົ້າບໍ່ໄດ້ເນາະ. ແມ່ນ ກໍເອົາເປັນແບບວ່າສະດວກທັງສອງ. ແມ່ນ ສະດວກທັງສອງ. ສະແດງວ່າໃຫ້ນັດກ່ອນອັນນີ້ເນາະ. ໂດຍ ແມ່ນ ຕ້ອງໃຫ້ນັດກ່ອນ. ຫາກໃນໃຈນີ້ຢາກໃຫ້ເພິ່ນມາຫາຢູ່ບໍ່? ກະສົມມຸດຄຸຍກັນແລ້ວຢາກເຫັນໜ້າເພິ່ນຢູ່ບໍ່? ກະມາກະໄດ້ ບໍ່ເປັນຫຍັງຫັ້ນນະ. ກໍພໍໄດ້ເຫັນໜ້າເຫັນຕາກັນ. ໂດຍ ກະບໍ່ເປັນຫຍັງ ຖ້າເຮົາສະດວກຫັ້ນນະ. ໃນກໍລະນີທີ່ເຮົາສະດວກກະມາໄດ້. ໂດຍ ຄືເຮົາຄ້າຂາຍ ຫຼືວ່າຂາຍເຄື່ອງແບບນີ້ເນາະ. ໂດຍ ມີມື້ພັກມື້ຜ່ອນບໍ່? ກະວ່າເຖິງອາຊີບຄ້າຂາຍເນາະ ກະສ່ວນຫຼາຍກະບໍ່ຄ່ອຍໄດ້ພັກດອກ. ກະໄປຢູ່ແບບຕະຫຼອດຫັ້ນນະ. ວຽກບໍ່ຄົງທີ່. ແມ່ນ ວຽກບໍ່ຄົງທີ່. ເລີ່ມແບບເຮັດວຽກນີ້ຕັ້ງແຕ່ຈັກໂມງ ແບບຕອນເຊົ້າເຮົາເລີ່ມຄ້າຂາຍ? ກະເລີ່ມແຕ່ເຮົາກະກຽມເຄື່ອງຂາຍແດ່ຫັ້ນນະ ບາງທີກະເລີ່ມແຕ່ 6 ໂມງແບບຊີ້. ເພື່ອເຮົາຊິແລ້ວເດ້ເນາະ ເຮົາກໍຕ້ອງໄປແຕ່ເຊົ້າ. ໂດຍ ຄືຕັ້ງແຕ່ໃຫຍ່ມາເນາະ ເຄີຍໄປແບບຫາເງິນຢູ່ຝັ່ງໄທບໍ່? ບໍ່ ຕັ້ງແຕ່ເກີດມາບໍ່ເຄີຍໄປ. ໄປຫຼິ້ນໄປທ່ຽວກໍບໍ່ໄດ້ໄປ? ບໍ່ ບໍ່ເຄີຍໄປ. ແບບເຄີຍໄປຫຼິ້ນສະຖານທີ່ທີ່ມັນໄກໆຈາກບ້ານຕົວເອງບໍ່? ກະບໍ່ເດ້ ສ່ວນຫຼາຍກະຢູ່ຂອບເຂດແຖວບ້ານ ວ່າແລ້ວກໍບ້ານແຫຼະເນາະ ເຮົາກໍບໍ່ຄ່ອຍໄດ້ແຄ່ແບບອອກຕ່າງແຂວງພໍປານໃດຫັ້ນນະ. ສະແດງວ່າເປັນຄົນທີ່ບໍ່ຄ່ອຍມັກ ແມ່ນ ໄປຫັ້ນໄປນີ້ປານໃດ. ແມ່ນ ແລະມັກແບບໄປຫຼິ້ນໄປທ່ຽວຕາມບ້ານຢູ່ບໍ່ ປາຕົງປາຕີ້ ກິນເຫຼົ້າກິນເບຍນີ້ນະ? ບໍ່ ບໍ່ມັກ. ໂສດຢູ່ບໍ່? ໄປດອກໄປດອງນີ້ກະໄປຢູ່ຫັ້ນນະ ແຕ່ວ່າໄປປາຕອກປາຕີ້ ບໍ່ ບໍ່ມັກ. ໂສດຢູ່ແຕ່ວ່າບໍ່ມັກປາຕີ້? ບໍ່ ເປັນນຳເຮົາເຖົ້າບໍ່ ຫຼືແນວໃດ? ຫຼືວ່າ ກະເຫັນຢູ່ແບບລຸ້ນນອກລຸ້ນນ້ອງເຂົາເຈົ້າໄປປາຕອກປາຕີ້ນະ ໄປແບບໄປດອງໄປງານຫຍັງກະໄປຢູ່ເນາະ ບໍ່ເຖິງຂັ້ນວ່າບໍ່ໄປ ແຕ່ວ່າເປັນຕີ້ແບບນີ້ຫາ ບໍ່ມັກຢູ່ແລ້ວຫັ້ນນະ ເພາະນິໄສບໍ່ມັກຢູ່ແລ້ວຫັ້ນນະ. ຄືເປັນດອງເປັນງານຫຍັງກະໄປປົກກະຕິ ແຕ່ວ່າ ໂດຍ ເປັນຕີ້ເປັນຄືນສອດແຈ້ງນີ້ກະບໍ່ໄປ ແລ້ວກໍບໍ່ມັກ ເປັນຄົນບໍ່ມັກ. ອອກງານໄດ້. ໂດຍ ອອກງານໄດ້. ແຕ່ບໍ່ຄ່ອຍມັກຕີ້ເບິດຄືນ ບໍ່ມັກຕີ້ເບິດຄືນ ເບິດມື້ເບິດຄືນ. ແມ່ນ ເອົາງ່າຍໆເນາະ ກິນຖອກກິນທ່ອມນີ້ບໍ່ໄຫວເນາະ ຮັບບໍ່ໄດ້ ຮັບບໍ່ໄດ້ ແລ້ວກໍບໍ່ມັກແບບນັ້ນພ້ອມຫັ້ນນະ. ໂອ້ ຄັນຄົນແບບວ່າສູບຢານີ້ເດ ຮັບໄດ້ບໍ່? ກະສູບຢາກະ ເປັນບຸຫຼີ່ທຳມະດານີ້ນະ. ກະໄດ້ຢູ່. ມີໜວດມີເຄົາກະໄດ້ບໍ່? ກະເບິ່ງເນາະ ໜວດ ກະເບິ່ງສະພາບຕົວຈິງເນາະ ໜວດສຳພະເລສີກະບໍ່ແຮງ ເບິ່ງສະພາບຄວາມເປັນຈິງເນາະ. ແບບໝາຍເຖິງວ່າ ເວົ້າຫຍອກຊື່ໆ ໝາຍເຖິງວ່າໜວດຍາວເກີນໄປ ເກີນໄປ ບໍ່ໄດ້ ທຳມະດາໄດ້ຢູ່ເນາະ. ປົກກະຕິຂອງຄົນກໍແບບຜູ້ຊາຍກໍຕ້ອງມີຢູ່ແລ້ວຫັ້ນນະ. ແຕ່ຄັນວ່າຍາວເກີນໄປ ຍາວເກີນໄປກໍ ບໍ່ມັກ ບໍ່ໄຫວເນາະ ຂ້ອຍຢ້ານກໍ ບໍ່ ເອົາ ເວລາເຫັນເພິ່ນວ່າເນາະ ຕື່ນກັນເຮັດແນວໃດເນາະ. ໂດຍ ກໍເພິ່ນກໍບອກໄປຕາມຄວາມຈິງເນາະ. ຄືເພິ່ນບໍ່ມັກປະມານນັ້ນ ແຕ່ກໍສ່ວນຫຼາຍກໍຈະບໍ່ມີດອກເນາະ ຄັນ ແມ່ນ ສ່ວນຫຼາຍກໍບໍ່ມີດອກວ່າຊິໄປປະເຖິງຂັ້ນວ່າປ່ອຍໂຕເອງປານນັ້ນຫັ້ນນະ. ເຮົາກໍເວົ້າຫຍອກເວົ້າຫົວກັນໄປ. ກໍຄືທາງສາວຍຸ້ຍນີ້ສູງເທົ່າໃດອັນນີ້? 150 ປາຍ. ນ້ຳໜັກນີ້ປະມານເທົ່າໃດ? ປະມານ 45. ສົມດຸນກັນຢູ່ເນາະ. ໂດຍ ອອກການອອກງານນຳແບບຜູ້ບ່າວ ຫຼືວ່າສາມີໃນອະນາຄົດນີ້ໄປໄດ້ເພິ່ນ ໄປໄດ້ ແມ່ນ. ຄັນວ່າມີ FC ເນາະ ເພິ່ນຢາກສະໜັບສະໜູນ ຫຼືວ່າຢາກຊວນໄປຫຼິ້ນຝັ່ງໄທເນາະ ຄິດວ່າຢາກໄປບໍ່? ຖ້າໄປບໍ່? ແມ່ນ ອະນາຄົດແບບວ່າ ແມ່ນ ສົມມຸດເພິ່ນອອກຄ່າລົດຄ່າລາງໃຫ້ບໍ່ ທີ່ກິນທີ່ຢູ່ເນາະ ແຕ່ຊວນໄປຫຼິ້ນບັດ. ກໍເບິ່ງກ່ອນເນາະ ຖ້າມີໝູ່ໄປກໍໄປ ເພາະວ່າເຮົາບໍ່ເຄີຍໄປເດ້ຊັ້ນເນາະ. ຖ້າເຮົາໄປແບບໄປຄົນດຽວເຮົາກໍບໍ່ຮູ້ອີ່ຫຍັງຫັ້ນນະ. ສອງຕໍ່ສອງ. ແມ່ນ ສອງຕໍ່ສອງ ເອົ້າ ສອງຕໍ່ສອງ ບາງທີເຮົາບໍ່ຮູ້ເດ້ຊັ້ນເນາະ ເຮົາບໍ່ຮູ້ຫຍັງເລີຍ ໄປກໍຄືແບບເຮົາໄປບ້ານເຂົາພັດຈັກຊິເຮັດອີ່ຫຍັງແດ່ຫັ້ນນະ. ຢ່າງໜ້ອຍກໍມີສະໝູ່ ບໍ່ໄດ້ຖາມກັນ ກໍຍັງດີຫັ້ນນະ. ເອົາໝູ່ທີ່ວ່າເຄີຍໄປ ໄປນຳເນາະ. ໂດຍ. ຄວາມໝາຍວ່າເພິ່ນບໍ່ຮູ້ຈັກວ່າຕ້ອງເລີ່ມຈາກຈຸດໃດ. ແມ່ນ ເພາະວ່າເຮົາບໍ່ເຄີຍໄປຫັ້ນນະ. ຄັນວ່າຢ້ານເພິ່ນນີ້ບໍ່ໄດ້ຢ້ານຕິເນາະ ສົມມຸດວ່າ. ກໍທຳມະດາ ຖ້າມີໝູ່ໄປ ເຮົາກໍໄປແບບທຳມະດາ ຕັ້ງໄປຫຼິ້ນແບບຊີ້. ຖາມສຳລັບໜຸ່ມໆທີ່ວ່າບໍ່ສະດວກມາຫາ ບາງທີຢາກໃຫ້ສາວໂສດໄປຫາເນາະ ເຮົາກໍຖາມເຜື່ອໄວ້. ໂດຍ. ຝັ່ງມຸກດາຫານນີ້ກໍບໍ່ເຄີຍໄປເລີຍບໍ? ຝັ່ງມຸກດາຫານກໍເຄີຍໄປຢູ່ ຮອດແຕ່ມຸກ ແຕ່ວ່າເຄີຍໄປນຳນ້າສາວຫັ້ນນະ. ຄັນນັດກັນໄປແບບໄປເຫັນໜ້າເຫັນຕາຢູ່ມຸກນີ້ກໍໄປໄດ້ ສະແດງວ່າເນາະ ໃກ້ແມ່ນບໍ່? ກໍໜ້າຈະໄດ້. ສົມມຸດວ່າແບບເຫັນກັນແຫຼະ ຄັນບໍ່ຕົງ ຈັກຊິວ່າແນວໃດເນາະ ບໍ່ຕົງສະເປັກແບບໃດ? ສົມມຸດວ່າໄປເຫັນແລ້ວແບບມັນບໍ່ຕົງ ມັນກໍບໍ່ເປັນຫຍັງ. ກໍແບບເຮົາກໍລົມກັນແບບອ້າຍນ້ອງກໍໄດ້ ເຮົາກໍບໍ່ໄດ້ວ່າ ບໍ່ຈຳເປັນຕ້ອງວ່າ ຈຳເປັນວ່າຕ້ອງ ແມ່ນ ເຂົ້າຫາກັນກໍຕ້ອງເປັນແຟນກັນໂລດ ຫັ້ນກໍບໍ່ແມ່ນເນາະ. ເຮົາຮູ້ຈັກກັນແມ່ນກໍຮັກແພງກັນກໍບໍ່ໄດ້ເປັນຫຍັງເນາະ. ຂໍອະນຸຍາດຖາມເລື່ອງເຮືອນເລື່ອງຊານເນາະ. ໂດຍ. ຄືທາງສາວຍຸ້ຍນີ້ເຮັດຢູ່ເຮັດກິນເປັນບໍ່? ກໍພໍໄດ້ຢູ່. ພໍໄດ້ຢູ່. ໂດຍ ກໍພໍໄດ້ຢູ່. ກັບເຂົ້າກັບນ້ຳແຕ່ລະມື້ນີ້ໃຜເປັນຄົນເຮັດຊະຢູ່ເຮືອນ? ກະຊ່ອຍກັນກັບນ້ອງຫັ້ນນະ ບາງທີກະແມ່ເຮັດ ບາງທີກະເຮັດຊ່ອຍກັນກັບນ້ອງ. ສ່ວນຫຼາຍແບບກິນປະເພດແບບຂອງລົດຈັດບໍ່ ຫຼືລົດຈືດຈັ່ງຊີ້? ອາຫານບໍ່? ຢູ່ບ້ານ ກໍຄືອາຫານປະເພດບ້ານເຮົາກະເອາະແກງອີ່ຫຍັງແບບນີ້ກະໄດ້ຢູ່. ກິນແບບປະເພດນີ້. ຈະເຮັດແບບຈຳພວກນັ້ນດຸແດ່ແມ່ນບໍ່? ໂດຍ ແມ່ນ. ເຮັດໄຮ່ເຮັດນາຢູ່ບໍ່ເລີຍ? ແມ່ນ ເຮັດນາ. ເຮັດເປັນເນາະ? ກະພໍໄດ້ຢູ່. ກໍພໍໄດ້ແມ່ນບໍ່? ເຮັດໄຮ່ເຮັດນາ. ແມ່ນ. ເປັນສາວໄຮ່ສາວນານຳ. ແມ່ນ. ແຕ່ລະປີໄດ້ເຂົ້າປະມານຈັກສອບ? ກໍພໍແຕ່ໄດ້ກິນປະມານ 70-80 ແບບຊີ້. ໂດຍ ແຕ່ຄ່າໃຊ້ຈ່າຍເຮົາລວມໆເນາະ ເດືອນໜຶ່ງນີ້ປະມານເທົ່າໃດ? ສຳລັບເຈົ້າເອງ. ແມ່ນບໍ່? ສຳລັບຂ້ອຍບໍ່? ສຳລັບເຈົ້າເອງຄົນດຽວ. ຫຼາຍບໍ່ ເດືອນໜຶ່ງ? ກະເນາະ ເຮົາກໍເປັນແມ່ຍິງຫັ້ນນະ ລະດັບ 2 ລ້ານ ປະມານນີ້ແຫຼະ. ໂອ້ ທຳມະດາເນາະ. ແມ່ນ ທຳມະດາ ເຮົາກໍໃຊ້ຈ່າຍຕາມ ເອີ້ນວ່າຫຍັງ ເຮົາຫາໄດ້ເນາະ ເຮົາໃຊ້ຈ່າຍເກີນ ເຮົາກໍສ່ຳເຮົາຫາໄດ້ຫັ້ນນະ. ໜຸ່ມໆຄືຊິລ້ຽງໄຫວເນາະ ລ້ຽງກຸ້ມເນາະທຸກຄົນ. ກິນບໍ່ຫຼາຍເນາະ ອີ່ມກໍພໍ. ກິນບໍ່ຫຼາຍເພິ່ນວ່າ ຊິວ່າໃນເພິ່ນຫາມາໄດ້ແບບ ເພິ່ນກໍໃຊ້ຈ່າຍປະມານເດືອນໜຶ່ງ 2 ລ້ານເນາະ. ປະມານນັ້ນ. ແຕ່ບໍ່ໄດ້ເກັບໄດ໋ນີ້ເນາະ. ກະຊິວ່າເກັບກະ ມັນກະຄືເຮົາກະຍັງໂສດເນາະ. ຄັນຊິວ່າເກັບກະຍັງເກັບບໍ່ໄດ້ຫັ້ນນະ ເຮົາຍັງແບບຍັງໂສດຢູ່. ກະເກັບຢູ່ແບບເຮົາ ມັນກະຕ້ອງມີເນາະ ຄືແບບຊີວິດໂສດເນາະ ນັ້ນໆນີ້ໆ ຄືດອງນັ້ນດອງນີ້ ເປັນງານເຮົາກໍຕ້ອງໄດ້ຊ່ວຍໝູ່ຫັ້ນນະ ຄືແບບເຂົາເຈົ້າກໍສ້າງຄອບຄົວຄືໝູ່ຫັ້ນນະ ພັດໝູ່ຮອດເຮົາ ເຮົາກໍຕ້ອງໄປຊ່ອຍໝູ່ແມ່ນບໍ່? ໂດຍ ເຮົາກໍບໍ່ຮູ້ວ່າໂອກາດເຮົາອະຊິໄດ້ບໍ່ ງານເຮົາກໍ ເຮົາກໍຕ້ອງຊ່ອຍໝູ່ໄວ້ກ່ອນ ແບບຊີ້ຫັ້ນນະ. ຄັນເຮົານີ້ຈັກຊິ ຊິໄດ້ບໍ່ໄດ້ກໍບໍ່ຮູ້ເນາະ ກໍຊ່ອຍໄວ້ກ່ອນ. ແມ່ນ. ໂອເຄເນາະທຸກຄົນ ຄືຖ້າວ່າເພິ່ນຈະທັກມາຫຼິ້ນນີ້ ທັກມາທາງໃດກໍລືມຖາມ. ເຟສບຸກກໍໄດ້ ຫຼືວ່າ ມີແຕ່ເຟສບໍ່? ແມ່ນ ວັອດແອັບ ເທົ່ານັ້ນແຫຼະ. ເປັນລາຍມີບໍ່? ລາຍນີ້ ຄືບ້ານເຮົາບໍ່ຄ່ອຍໄດ້ຫຼິ້ນເນາະ ລາຍເນາະ ຕັ້ງໄປກໍບໍ່ມີໝູ່ຫຼິ້ນນຳຫັ້ນນະ. ນັ້ນແຫຼະ ກໍບໍ່ຄ່ອຍໄດ້ຫຼິ້ນຫັ້ນນະ ຖ້າ ກໍບໍ່ໄດ້ຕັ້ງເລີຍຫັ້ນນະ ເພາະວ່າເຮົາ ສ່ວນຫຼາຍເຮົາກໍບໍ່ໄດ້ຫຼິ້ນລາຍເນາະ ບ້ານເຮົາ ສ່ວນຫຼາຍກໍຫຼິ້ນແຕ່ເຟສບຸກ ແລ້ວກໍວັອດແອັບເທົ່ານັ້ນ. ມີຢູ່ຕອນນີ້ແມ່ນເປັນເຟສກັບວັອດແອັບເນາະ. ແມ່ນ. ຄັນວ່າມີໜຸ່ມໆທີ່ວ່າເພິ່ນບໍ່ສາມາດຫຼິ້ນເຟສ ຫຼືວ່າຫຼິ້ນວັອດແອັບໄດ້ນີ້ ເພິ່ນຢາກໃຫ້ຕັ້ງລາຍຈັ່ງຊີ້ນະ ຄິດວ່າຈະສະດວກບໍ່? ຕອນນີ້ບໍ່? ໂດຍ ມີ ຄວາມໝາຍວ່າມີຄົນທັກມາ ແມ່ນ ມີຄົນທັກມາແລ້ວເພິ່ນຢາກຄຸຍນຳເນາະ. ອໍ ກໍໄດ້ ກໍໄດ້ ໄປຕັ້ງໄດ້ຢູ່ເນາະ. ຕອນນີ້ຍັງຕັ້ງບໍ່ໄດ້ ໂທລະສັບເພ. ໂອ້ ແຕ່ວ່າເຟສບຸກນີ້ໄດ້ ເພາະວ່າລຸ້ນໂທລະສັບທີ່ໃຊ້ທຸກມື້ນີ້ນະ ມັນຄ່ອນຂ້າງຈະຊ້າແດ່ຫັ້ນນະ. ແຕ່ວ່າໂທລະສັບນະມັນເພ ແລະກຳລັງໄປແປງຫັ້ນນະ. ໂອ້ ໂດຍ ແລ້ວກັບໄປໃຊ້ໂທລະສັບເກົ່າດຽວນີ້. ໂດຍ ແມ່ນ ໂທລະສັບ ແຕ່ເຟສບຸກອີ່ຫຍັງໃຊ້ປົກກະຕິ ເພາະວ່າເຮົາໃຊ້ ເອີ້ນວ່າຫຍັງ ໂທລະສັບເກົ່າ ແລະເຟສບຸກອີ່ຫຍັງ ລະຫັດເມວເຮົາກໍຈື່ຫັ້ນນະ. ເຊື່ອມມັນ ແຕ່ວ່າລາຍນີ້ເຮົາ ແບບເຄື່ອງເຮົາມັນຄວາມຈຳມັນບໍ່ຫຼາຍຫັ້ນນະ. ຖ້າເຮົາໂຫຼດລາຍມາຫຼິ້ນອີກຢ່າງ ມັນກໍເປືອງຄວາມຈຳເຮົາຫັ້ນນະ. ມັນກໍຫຼິ້ນກໍໄດ້ ແຕ່ວ່າຊ້າຫັ້ນນະ. ໂດຍ ມີແຕ່ຕາມນັ້ນເນາະທຸກຄົນ. ໂດຍ ເຈົ້າຂອງເພິ່ນຢືນຢັນໃຫ້. ແລະສຸດທ້າຍນີ້ເນາະ ທາງສາວຍຸ້ຍມີຫຍັງຢາກຝາກເຖິງ ແບບວ່າໜຸ່ມໆທີ່ວ່າເພິ່ນຊິເຂົ້າມາຄຸຍນຳເຮົາບໍ່? ມີຫຍັງຢາກເວົ້າບໍ່? ແຊັດມາລົມກັນໄດ້ເນາະ ກະລົມກັນໄດ້ ບໍ່ໄດ້ເປັນແຟນກະເປັນຄົນຮູ້ຈັກຮັກແພງກັນກະບໍ່ເປັນຫຍັງເນາະ ບໍ່ເຖິງຂັ້ນວ່າມາແລ້ວກໍຕ້ອງແບບລົມກັນແບບຈິງຈັງບໍ່ເນາະ ໃຫ້ແບບລົມກັນເບິ່ງ. ໂດຍ ກໍມີແຕ່ປະມານນັ້ນເນາະ ເຮົາກໍຈະໂອ້ລົມກັບເພິ່ນປະມານນັ້ນກ່ອນ ແລ້ວກໍສຸດທ້າຍນີ້ກໍຊິໄດ້ຂໍເປັນຕົວແທນທາງຜູ້ໃຫຍ່ເນາະ ທີ່ວ່າເພິ່ນສະໜັບສະໜູນທາງຊ່ອງຢູທູບຂອງສາວບຸນປຽງເນາະ. ເພິ່ນກໍໄດ້ຝາກເງິນມາໃຫ້ເປັນຈຳນວນເງິນກໍ 100,000 ກີບ ພໍໄດ້ເຕີມບັດເນາະ. ໂອ້ ໂດຍ ໂດຍ ທາງສາວຍຸ້ຍ ຂອບໃຈເດີ ຂໍໃຫ້ເຮັງໆລວຍໆ. ໂດຍ ແນວໃດກໍຂໍໃຫ້ພໍ່ຮັກແທ້ເນາະ. ໂດຍ ໂດຍ ຂໍໃຫ້ພໍ່ຮັກແທ້ ເກີດໄວໆເດີ. ຖ້າດົນແລ້ວ. ໂດຍ ແມ່ນບໍ່? ຖ້າດົນແລ້ວເດີ. ໂອເຄ ສຳລັບຄລິບນີ້ ສາວບຸນປຽງກັບສາວຍຸ້ຍຈະໄດ້ຂໍຕົວຈົບໄວ້ກ່ອນ. ສະບາຍດີ. ໂດຍ ສະບາຍດີ.